ຄຳໄຕມັນຕາຍແລ້ວ ຍັງລູກມັນ ເຮົາກໍສູ້ຕໍ່ໄປ. ມັນກໍຄົນຄືກັນກັບເຮົາໜຶ່ງຄົນ ແຕ່ຕອນນີ້ມັນມີອຳນາດ ເຮັດແນວໃດເຮົາຊິເອົາອຳນາດມັນລົງ? ເຮັດແນວໃດເຮົາຊິໃຫ້ມັນບໍ່ຊອບທຳ? ເຮົາບໍ່ຕ້ອງຮັບໃຊ້ມັນ. ມື້ໜຶ່ງເຮົາເປັນ ພະລັງເຮົາເກີດຂຶ້ນມາ ສະຖານະການຂອງໂລກປ່ຽນໄປ ເປັນໂອກາດຂອງເຮົາ. ມັນເກີດເຫດການຂຶ້ນໃນພາກເໜືອ ມັນກໍສະແດງເຖິງວ່າຄົນບໍ່ພໍໃຈແລ້ວ ເຖິງຂັ້ນວ່າມັນຕາຍເດ້ ພັນເອກພັນໂທຕາຍ ບໍ່ແມ່ນທຳມະດາເດ້ພີ່ນ້ອງ. ມັນເປັນຊະນວນໃຫ້ເຮົາໄດ້ຫັ້ນນະ. ແມ່ນ ຕ້ອງສູ້ຕໍ່ໄປ ຮ່ວມມືກັນຕໍ່ໄປ. ບໍ່ຈຳເປັນຕ້ອງໄປຢູ່ຄ້າຍດຽວກັນຕອນນີ້ນະ ຢູ່ຄົນລະແຫ່ງ ຢູ່ໃສກໍຕາມ ເປົ້າໝາຍດຽວກັນ ອຸດົມການດຽວກັນ ປາດຖະໜາໃນສິ່ງດຽວກັນ ຢາກໄດ້ປະຊາທິປະໄຕ ຢາກໃຫ້ລາວມີເສລີພາບ ຢາກໃຫ້ລາວສະຫງົບສຸກ ຢາກໃຫ້ລາວຈະເລີນ. ສະບາຍດີທອງຈ່ອຍ. ມັນເປັນແນວລະບົບລາວເຮົາ ບໍ່ຕ້ອງໂທດໃຜ ກໍໂທດລະບໍ? ໂທດຄົນລາວເຮົາໄປເອົາມັນມາເດ້. ໂທດຄົນລາວໄປຮ່ວມມືໃຫ້ເຂົາເດ້. ທະຫານກໍຍັງເປັນນຳເຂົາຢູ່ ເບິດທຸກຄົນ ບໍ່ເປັນທະຫານອອກເບິດ. ຄັນບໍ່ອອກກໍປິ່ນປາຍປືນໃສ່ມັນເທົ່ານັ້ນ. ມີເທົ່ານັ້ນ. ຍຶດອຳນາດມາໃຫ້ປະຊາຊົນ. ເຕະບັກທອງລຸນລົງ ເຕະບັກສອນໄຊລົງ. ບັກສອນໄຊຄົນດຽວ ມັນຊິໄປຍິງໄປຂ້າໃຜໄດ້? ເຫັນບໍ່? ພວກເຈົ້າຕ້ອງເບິ່ງຈັ່ງຊີ້ແໝ ມັນກໍຄົນຄືກັນ. ຄັນຊິເວົ້າແລ້ວໄປເວົ້າແບບນັ້ນກໍບໍ່ໄດ້ ທອງຈ່ອຍ ວ່າບໍ່ຕ້ອງໂທດໃຜ ຍ້ອນເວນຍ້ອນກຳ ຍ້ອນບາບຍ້ອນບຸນ. ໂອ້ຍ ຄັນຖ້າແຕ່ບາບແຕ່ບຸນ ຖ້າແຕ່ເວນແຕ່ກຳ ລຸງຕາຍຢູ່ລາວແລ້ວ. ອົດຈົນວ່າສ່ຳນັ້ນແລ້ວ ລູກຕາຍຮອດສາມຄົນ ທົນບໍ່ໄຫວຢູ່ໜີ ໜີມາແລ້ວຈັ່ງໄດ້ເຫັນຄວາມສຸກ ຈັ່ງໄດ້ເຫັນຄວາມຈະເລີນ ຈັ່ງໄດ້ມາຮອດບ່ອນມັນຈະເລີນ. ພວກເຫຼືອມານີ້ຈັ່ງໄດ້ຮັບອານິສົງຈາກປະເທດທີ່ເຂົາຈະເລີນ ໄດ້ຮັບການສຶກສາລະດັບສູງ. ນີ້ແຫຼະ ຍ້ອນການຕັດສິນໃຈ ຍ້ອນຢູ່ໄປຫຍັງ? ຮັກປະເທດ ປະເທດບໍ່ໄດ້ຮັກເຮົາ, ຮັກຊາດ ຊາດບໍ່ໄດ້ຮັກເຮົາ. ລະບອບມັນແມ່ນໃຜເອົາມາ? ລະບອບກໍແມ່ນພວກໂຈນກຳນົດ. ໄດ້ ພວກເຈົ້າມາຄືຊິບໍ່ໄດ້ເຮັດກິນ ເຂົາຄືເຈົ້າຊິລ້ຽງນໍ ແຕ່ເປັນພັດຖິ່ນ. ດາໂມບາຍເພິ່ນວ່າ ໄດໂມບາຍເພິ່ນວ່າ. ເລື່ອງພັດຖິ່ນມັນບໍ່ໄດ້ໝາຍຄວາມວ່າບໍ່ດີເດີ. ເຈົ້າບໍ່ໄດ້ພັດຖິ່ນກໍບໍ່ໄດ້ໝາຍຄວາມວ່າເຈົ້າດີເດີ. ເຮົາຕ້ອງຄິດໃໝ່ເດີລູກຫຼານເດີ. ພັດຖິ່ນຫຼືບໍ່ພັດຖິ່ນນະ ຖ້າລະບອບການປົກຄອງມັນດີ ມັນບໍ່ມີໃຜພັດຖິ່ນ. ນ້ຳໃນວັງໜອງນະ ຖ້ານ້ຳບໍ່ຮ້ອນ ປາກໍບໍ່ໜີເດີ. ທອງໃຈວ່າ ຖ້າຄົນໃໝ່ເປັນກໍຊິເປັນຄືກັນນັ້ນແຫຼະ. ບໍ່ແມ່ນດອກ. ເຈົ້າເຫັນຄົນນີ້ມັນເປັນຄືກັນເບິດໃນໂລກນີ້ນະ. ຖ້າປ່ຽນແປງແລ້ວຊິເປັນຄືກັນ ເຈົ້າເວົ້າ. ອັນນັ້ນມັນຄິດຜິດແລ້ວ. ເຂົາຮ້ອງວ່າຄິດລົບແລ້ວເຈົ້າ. ເກີດມາມີແຕ່ຖ້າຕາຍບໍ? ມີແຕ່ຊິຖ້າຕາຍ. ຜູ້ໃດມາກໍຊິເປັນຄືກັນວ່າຊັ້ນ. ອັນນັ້ນຄົນອັບປະໂຫຍດ, ຄົນບໍ່ມີຫົວຄິດ. ຜູ້ໃດເຮັດຫຍັງກໍຊິບໍ່ໄດ້ຫັ້ນນະ. ໂງ່ກໍຊິໂງ່ຄືກັນເບິດຫັ້ນນະ. ເຮັດແນວໃດກໍຊິເປັນຄືກັນເບິດ. ບໍ່ແມ່ນໃດ. ຄົນມານີ້ບໍ່ໄດ້ເປັນຄືກັນ. ຄົນມາຕ່າງປະເທດຄືກັນກັບຂ້າພະເຈົ້ານີ້ກໍບໍ່ໄດ້ຄິດຄືກັນ. ຄົນກ້າເຮັດກ້າທຳກ້າເວົ້ານີ້ ຂ້າພະເຈົ້າວ່ານີ້ ຂ້າພະເຈົ້າຄົນໜຶ່ງໃດ. ທີ່ວ່າເວົ້າສ້າງສັນ ເວົ້າເປັນປະໂຫຍດ ແລະກໍເກີດໝາກເກີດຜົນ. ຄົນທີ່ມັນຄິດບໍ່ເປັນປະໂຫຍດນັ້ນ ມັນກໍເປັນທາງລົບໄປເບິດຫັ້ນແຫຼະ. ນັ່ງຖ້າຫັນໃຈຖ້າຕາຍ. ນັ່ງຖ້າຕາຍ ພວກຄິດອົບປະໂຫຍດຫັ້ນນະ ໝົດເທົ່ານັ້ນ. ອາຍຸ 70-80 ແລ້ວບໍ່ເຮັດຫຍັງ ນັ່ງຖ້າຕາຍ ນັ່ງຖ້າລໍວັນຕາຍ. ແນວນັ້ນກໍມີ ແຕ່ຂ້າພະເຈົ້ານີ້ບອກວ່າ ລົມຫາຍໃຈແຕ່ລະລົມຫາຍໃຈ ມີຄຸນປະໂຫຍດ ມີປະໂຫຍດ. ມັນສາມາດສອນໃຫ້ຄົນມີຄວາມຮູ້ ມັນສາມາດເລົ່າໃຫ້ຄົນເຂົ້າໃຈ ມັນສາມາດສື່ສານ ມັນມີອຳນາດ ແມ່ນບໍ່? ເຮົາເວົ້າອອກໄປນີ້ ຄົນເມືອງລາວໄດ້ຍິນ ໂຈນກໍໄດ້ຍິນ ຜະເດັດການກໍໄດ້ຍິນ ຄົນມັກກໍໄດ້ຍິນ ຄົນບໍ່ມັກກໍໄດ້ຍິນ ຈັບໄດ້ຕ້ອງໄດ້ ພີ່ນ້ອງຄົນໄທກໍຟັງ ເຫັນບໍ່? ແມ່ນບໍ່ ພີ່ນ້ອງຄົນໄທ? ຂຽນເບິ່ງດູ ມາ ຂຽນບອກເຂົາເຈົ້າດູ ພີ່ນ້ອງຄົນລາວຄົນໄທ ຫຼາຍຄົນຄົນໄທຟັງໃນນີ້ນະ ໄດ້ຍິນຮອດເມືອງໄທ ໄດ້ຍິນຄວາມເຮົາບໍ່ດີໃຈ ໄດ້ຍິນຄວາມຊົ່ວຄວາມເລວຂອງລັດຖະບານ. ຖ້າເຈົ້າປິດບັງໄວ້ບໍ່ເວົ້າຫຍັງ ໃຜຊິຮູ້? ແມ່ນບໍ່ ແກ້ວມິກ? ເຈົ້າຊິດີປານໃດກໍຕາມ ນອນຢູ່ເຮືອນຊື່ໆນະ ບໍ່ໄດ້ມີຄວາມໝາຍຫຍັງ. ບໍ່ລົບດອກ ລາວເຮົາກໍມີຫົວຄິດ ມັນຄືຈະບໍ່ຈະເລີນ ມັນມີແຕ່ຊິຕົກຕ່ຳໄປເລື້ອຍໆ. ອ້າວ ກໍນັ້ນແຫຼະຄິດລົບ ລັດຖະບານມັນຄິດລົບ ເຈົ້າເອງກໍຄິດລົບ ເພາະເຈົ້າບໍ່ກ້າ ເຈົ້າບໍ່ເດີນໄປຕາມເສັ້ນທາງທີ່ມັນມີ. ຖ້າເຈົ້າເດີນຕາມເສັ້ນທາງທີ່ມັນມີນະ ເຈົ້າເຂົ້າໃຈແລ້ວ ເຈົ້າຟັງແລ້ວ ເຈົ້າກໍໄປຄິດພິຈາລະນາ ຄິດທາງບວກຕົວະ. ໂອ້ ໄດ້ຟັງລຸງຈຸນທະລາເວົ້ານີ້ ມັນແຕກຕ່າງໄດ໋ນີ້. ລັດມັນຕົວະເຮົາຈັ່ງຊັ້ນໄດ໋. ມັນຕົວະວ່າມັນເປັນລາວໄດ໋ ບັກສອນໄຊນະ. ບັກໄກສອນເຂົາວ່າມັນເປັນເຈົ້າຊີວິດລາວໄດ໋. ມັນບໍ່ແມ່ນໄດ໋ນີ້ ມັນແກ້ວຫົວຂອດໄດ໋ນີ້. ເຈົ້າກໍຊິຮູ້ຕິສ່ຳນີ້ນະ. ແມ່ນຕົວະ. ຖ້າເຈົ້າບໍ່ຟັງ ເຈົ້າຊິຮູ້ຈັກວ່າ ໂອ້ຍ ຂ້ອຍຫຼົງ ພວກແກ້ວເຂົ້າມາເຕັມເມືອງລາວ ຂ້ອຍຄິດວ່າມັນແມ່ນຄົນລາວເນາະ. ເພິ່ນກໍເວົ້າເຈົ້າຟັງເລີຍເດ້ ວ່າມັນບໍ່ແມ່ນລາວ. ບັກໜູຮັກກໍບໍ່ແມ່ນລາວ, ບັກສະໝານ ວິຍະເກດກໍບໍ່ແມ່ນລາວ, ບັກຄຳໄຕກໍບໍ່ແມ່ນລາວ, ບັກໄກສອນກໍບໍ່ແມ່ນລາວ, ແກ້ວທັງນັ້ນ. ພວກເຈົ້າກໍຍັງຫຼົງທີບຫຼົງແດນຢູ່ບໍ? ມັນເວົ້າປະຫວັດສາດຈອມປອມ, ມັນຂຽນຂຶ້ນມາຕົວະ, ພວກເຈົ້າກໍເຊື່ອຢູ່ບໍ? ມັນປີ້ນ 75 ມັນຂຽນໃຫ້ເຈົ້າຮຽນເປັນຕຳລາ, ໃຫ້ຮຽນຕຳລາຂີ້ຕົວະ. ສະບາຍດີບີດີ. ໄດ້ຂ່າວມາຈາກໜັງສືຈີນບູຮານວ່າອີກ 4-5 ຈ.ຕ.ກຸນ ຈະເປັນສິ້ນຊາກຂອງລະບອບຄອມມິວນິດທົ່ວໂລກ. ກໍມັນເປັນແຫຼະເນາະ. ດັ່ງນັ້ນແຫຼະ ຍ້ອນເຈົ້າບໍ່ສະຫຼາດ, ຍ້ອນເຈົ້າບໍ່ຄົ້ນຄວ້າຄົ້ນຄິດ, ປະເທດເຂົາຈະເລີນ, ເຂົາບໍ່ໄດ້ນັ່ງຢູ່ລ້າໆໃດ. ເຫັນວ່າອາເມລິກາເຂົາຈະເລີນ ທີ່ເຈົ້າອິດສາບັງບຽດນັ້ນ, ເຈົ້າອິດສາອີຕາທຳແມ່ນບໍ່? ພວກຄົນລາວອິດສາອີຕາທຳ, ອີຕາທຳຢູ່ດີໆ ປະເທດກາຕາຢາກມອບຍົນພະທີ່ນັ່ງໃຫ້, ຊິມອບຍົນ Air Force One ໃຫ້ພຸ້ນນະ, ຂາຍເຄື່ອງບິນ 210 ລຳພຸ້ນນະ ໃຫ້ປະເທດກາຕາ. ຈີນຊິບໍ່ຊື້? ໂອ້ຍ ຈີນບໍ່ຊື້, ເຂົາບໍ່ໄດ້ງໍ້ຈີນເດີ, ເຂົາບໍ່ງໍ້ຈີນຈັກເມັດເລີຍພີ່ນ້ອງ. ປະທານາທິບໍດີທຳໄປຂາຍຍົນມື້ດຽວໄດ້ 210 ລຳ ແລະ ຊິມອບຍົນພິເສດໃຫ້ອີກລຳໜຶ່ງອີກ. ໂອ້ຍ ພວກເຈົ້າກໍເບິ່ງເອົານີ້ແມ້ ປະເທດທີ່ເຂົາບໍ່ຈະເລີນ ເຫັນບໍ່? ກໍເບິ່ງເອົາພີ່ນ້ອງ. ທ້າວທອງລຸນໄປມອບຫຍັງ? ໄປຣັດເຊຍໄປຫຍັງ? ໄປແຫ່ນຳເຂົາ. ອີຕາທຳລາວໄປເອົາເງິນ, ລາວໄປຫາເງິນ, ລາວໄປຫາພັກພວກ. ຄວາມຮູ້ຕ້ອງຫາເອງ, ຕ້ອງຮຽນເອງ, ຕ້ອງເຂົ້າໃຈເອງ. ນີ້ແຫຼະ ຄວາມຮູ້ມັນກໍມາຈາກຄົນ, ມັນມາຈາກຄົນໃດ໋. ຄົນນີ້ບໍ່ໄດ້ສະຫຼາດຄືກັນເບິດເດ້. ເຮົາເອງນີ້ກໍບໍ່ໄດ້ສະຫຼາດເອງໃດ໋. ລຸງນີ້ຖ້າບໍ່ໄດ້ຮຽນນຳຄົນນີ້ກໍບໍ່ຮູ້, ຖ້າບໍ່ໄດ້ໄປປະສົບການກໍບໍ່ຮູ້. ທອງລອຍ ທອງຈ່ອຍວ່າຈັ່ງໃດ? ຂ້ອຍບໍ່ເຄີຍເຫັນປະຊາຊົນ ສູ້ດອກ, ສູ້ໄປກໍມີແຕ່ຊິຖືກຈັບຖືກກຸມ ແລະ ຊິມີໃຜລຸກສູ້? ຂອງມັນເປັນນຳລະບົບລາວເຮົາເອງ, ໃຜກໍເປັນຄືກັນນັ້ນແຫຼະ. ຄົນຄິດແບບນັ້ນກໍມີ. ນອນໂທດວ່າມັນເປັນຍ້ອນເຮົາເອງ, ຍ້ອນເວນຍ້ອນກຳເດີ. ບໍ່ຕ້ອງເຮັດຫຍັງ, ນາກໍບໍ່ຕ້ອງເຮັດ, ວຽກກໍບໍ່ຕ້ອງເຮັດ, ນອນ. ຄັນມັນອຸກໃຈແລ້ວກໍໄປກິນຢາບ້າເພີ່ມໃສ່ເດີ, ໄປກິນເຫຼົ້າເພີ່ມໃສ່ເດີ. ຄັນບໍ່ມີກິນກໍໄປຫາລັກເດີ. ມັນບໍ່ໄດ້ເປັນຍ້ອນລະບົບ, ລະບົບມັນເປັນແບບນັ້ນ, ລຸງໜີ, ລຸງ ເພາະຢູ່ໄປມັນຕາຍເດ້. ໜີ, ເຫັນບໍ່? ໜີໄປຮອດຕ່າງປະເທດແລ້ວ ມັນເປັນຄືເກົ່າບໍ່ລະ? ມັນເປັນແບບນັ້ນບໍ່? ຕອນຢູ່ເມືອງລາວນີ້ ເງິນກີບໜຶ່ງກໍບໍ່ມີ, ບາດໜຶ່ງກໍບໍ່ມີ, ຄຳບໍ່ມີຈັກສະຫຼຶງ. ແມ່ນບໍ່ ອາມິໂກ? ຕອນເຮົາຢູ່ເມືອງລາວ ເຮົາບໍ່ມີແມ່ນບໍ່ ອາມິໂກ? ເຮົາບໍ່ໄດ້ຮັບການສຶກສາ, ເຮົາບໍ່ມີໃຜຊ່ອຍເຫຼືອ. ບາດເຮົາມາຕ່າງປະເທດດຽວນີ້ນະ, ການສຶກສາກໍມີ, ຄວາມຮູ້ກໍມີ, ເງິນກໍມີ, ວຽກກໍມີ, ໜ້າທີ່ກໍມີ, ກຽດສັກສີກໍມີ, ຄວາມປອດໄພກໍມີ, ບ້ານເຮືອນຊານກໍມີ, ຢາກໄປທ່ຽວກໍໄດ້ໄປ, ຢາກກິນກໍໄດ້ກິນ, ຢາກເວົ້າຢູທູບກໍເວົ້າອອກມາ, ສື່ສານອອກມາ. ຢູທູບບໍ່ໄດ້ຈ້າງເຂົາໄດ໋ນີ້ນະ. ເຂົາຈ້າງເຮົາຊ້ຳອີກແມ່ນບໍ່ ອາມິໂກ? ເຂົາຈ້າງໃຫ້ເຮົາເວົ້າໄດ໋ນີ້ນະ. ເນາະ ພວກເຈົ້າເຄີຍມີບໍ່ແນວນີ້? ເຄີຍເຂົ້າໃຈບໍ່ແນວນີ້ນະ? ມີເງິນເຖົ້າກິນອີກ, ຕີລັງກາເວົ້າອີກ. ລູກເຕົ້າກໍການສຶກສາລະດັບສູງ, ມີຄວາມຮູ້ຄວາມຫຼັກ. ຄັນຊິເວົ້າແລ້ວວ່າຊິວ່າໂມ້, ຂ້ອຍບໍ່ຢາກໂມ້ໃສ່ພວກເຈົ້າດອກນາ. ພວກມີປະເທດຫັ້ນນາ, ຄວາມຮູ້ບັກທອງລຸນນະ, ຊິມາສູ້ກັບລູກຂ້າພະເຈົ້າບໍ່ໄດ້ດອກ, ໄກປານຟ້າກັບດິນເດີ. ອັນດັອກເຕີ ດັອກຕອກທອງລຸນເຈົ້າຫັ້ນນະ, ທຽບບໍ່ໄດ້, ໄກປານຟ້າກັບດິນ. ບັກ ປອ ໃຫຍ່ນັ້ນ, ບັກສອນໄຊແຮງໄກ. ນີ້ແຫຼະ ມັນບໍ່ຕ້ອງທຽບກັນ. ຖ້າຂ້າພະເຈົ້າຢູ່ເມືອງລາວນະ, ຂ້າພະເຈົ້າຕາຍແລ້ວ. ແມ່ນ, ເງິນມີເປັນລ້ານ, ລົດກໍມີ, ຄຳກໍມີ, ບ້ານກໍມີ, ອີ່ຫຍັງກໍມີ, ຄວາມສຸກກໍມີ, ແມ່ນບໍ່? ໂຮງໝໍກໍຟຣີ, ແມ່ນບໍ່ ນ້ອງຈັນທະວີ? ຖ້າເຈົ້າຊິນອນຢູ່ເສີຍໆ, ມັນເປັນຍ້ອນລະບົບເຮົາ, ໂທດບໍ່ໄດ້ດອກ, ມັນເປັນຍ້ອນລາວເຮົາເອງ. ລາວເຈົ້າເປັນແບບນີ້ ມັນຍ້ອນໃຜລະບາດນີ້? ໜຶ່ງ ຍ້ອນເຈົ້າເອງແດ່, ຍ້ອນເຈົ້າບໍ່ຕີງ, ຍ້ອນເຈົ້າບໍ່ກ້າເວົ້າ, ຍ້ອນເຈົ້າບໍ່ກ້າເຮັດ, ຍ້ອນເຈົ້າປ່ອຍເຂົາເຮັດ, ຍ້ອນເຈົ້າປ່ອຍໂຈນມັນເຮັດ. ສອງ ສະບາຍດີບຸດສະດີ. ສອງ ເຈົ້າບໍ່ເຊື່ອໃນການປ່ຽນແປງ, ນອນຢູ່ຊື່ໆກໍໂງ່ຈ້າຕໍ່ໄປ. ຄົນບໍ່ພັດທະນາ. ຂ້າພະເຈົ້ານີ້ສ່ຽງໃດ໋. ຂ້າພະເຈົ້າຊິບອກວ່າ ນອນໄປນອນມາ ມັນບໍ່ໄດ້ແລ້ວ ແບບນີ້ເວົ້າກັບເມຍ. ຕອນອາຍຸ 20 ປາຍປີໄດ໋ນີ້ນະ, ຕອນນັ້ນ 25 ປີ. ເວົ້າກັບເມຍວ່າ ບໍ່ໄດ້ແລ້ວ, ເຮົາຢູ່ຕໍ່ໄປນີ້ຕາຍແລ້ວ. ປີທີ 26 ນີ້ ເຮົາໜີເນາະ, ອາຍຸ 26 ໜີ, 27 ກໍມາຮອດເມືອງໄທ, 31 ກໍມາຮອດການາດາ. ການໄປຢູ່ເມືອງໄທກໍບໍ່ແມ່ນທາງອອກ, ບໍ່ແມ່ນທາງອອກໃດ໋. ໄປຢູ່ເມືອງໄທ ບາງຄົນໂຊກດີກໍແມ່ນ, ຄັນໂຊກບໍ່ດີກໍຖືກເຂົາລັງແກ, ຄັນໂຊກບໍ່ດີກໍຕາຍ, ຄັນໂຊກບໍ່ດີກໍຖືກເຂົາຂົ່ມຂືນ, ຄັນຜູ້ຍິງກໍໄດ້. ຜູ້ຊາຍກໍຖືກເຂົາເອົາປຽບ. 10 ປີຕໍ່ມາກໍບໍ່ມີສະຫວັດດີການ, ເຖົ້າມາແລ້ວກໍເມືອຢູ່ບ້ານເຮັດຫຍັງບໍ່ໄດ້. ຄັນຜູ້ບາງຄົນກໍພໍໄດ້ທຶນເມືອແດ່ ຜູ້ໂຊກດີ. ອ້າວ ລຸງຕໍ່ສູ້ຄູ່ມື້ນີ້ເຈົ້າບໍ່ໄດ້ຍິນຫວາ? ເຈົ້າບໍ່ເຫັນວ່າລຸງປະກາດສູ້ກັບເຂົາ ດ່າບັກທອງລຸນຄືໝູຄືໝານີ້ນະ? ອັນນີ້ແຫຼະວິທີສູ້ຂອງລຸງນະ, ເຮັດໃຫ້ຄົນລາວ ຖ້າພວກເຈົ້າເຂົ້າມາເຖິງລຸງນະ, ອັນນີ້ແຫຼະຕໍ່ສູ້.